ກັບມາຕໍ່ EP 3 ເນາະ, ອັນນີ້ເປັນ EP 3 ເນາະ ສຳລັບການເທຣດຫຼຽນ XRP ເນາະ. ໃຜທີ່ມາເບິ່ງ EP ນີ້ ຫຼືມາເຫັນຄລິບໃນ EP ນີ້ກໍຢາກເບິ່ງເລີ່ມຕົ້ນເນາະ ກໍສາມາດຍ້ອນກັບໄປເບິ່ງຄລິບ EP 1 ກັບ EP 2 ໄດ້ນະ. ນ້ຳຊິເທຣດຢູ່ 30 ນາທີເນາະ. ຫຼຽນເລີ່ມມາຈາກ 180 ປາຍເນາະ. ມາເທຣດຫຼຽນນີ້ກະຕ້ອງບອກຄືກັບໃຈເລີຍແຫຼະວ່າ ໂອ້ ຍ່ອມເປັນເງິນທີ່ກຳໄລເນາະ, ກະກະເສຍແນ່ນອນ. ມາເທຣດຫຼຽນນີ້ຕົວເອງບໍ່ຖະໜັດເນາະ, ແຕ່ວ່າ FC ຂໍກັນເຂົ້າມາວ່າ ເອົາມາລອງກັບຫຼຽນທີ່ຜັນຜວນທີ່ສຸດເນາະ, ຫຼຽນ ATR ເນາະທຸກຄົນເນາະ. ຊັ້ນເຮົາຈະມາເບິ່ງໄປນຳກັນເນາະ ເນາະ ວ່າຈະມີກຳໄລເທົ່າໃດເນາະ. ກະນ້ຳຊິເທຣດເບິ່ງປະມານ 30 ນາທີເນາະ, ຖ້າວ່າບໍ່ໄດ້ ຫຼືວ່າໄດ້ ກະຕັດສິນໃຈຢຸດເນາະ ຄົບ 30 ນາທີ, ເພາະວ່າເປັນກົດເກນຂອງຕົວເອງ ຈະບໍ່ນັ່ງເທຣດເກີນ 30 ນາທີເນາະ. ກະເປັນຫຼຽນທີ່ຜັນຜວນ ແລ້ວກະເປັນຫຼຽນທີ່ຕື່ນເຕັ້ນ ແລ້ວກະເປັນຫຼຽນທີ່ບໍ່ຄິດວ່າຕົວເອງຊິມາເທຣດເນາະ, ແຕ່ວ່າ FC ຂໍກັນເຂົ້າມາ ກະຂໍຄອມເມັນກັນເຂົ້າມາເນາະ. ແນ່ນອນ ນ້ຳຕ້ອງຕາມໃຈ FC ຢູ່ແລ້ວເນາະ. ຖ້າເສຍກໍຖືວ່າອັນນີ້ກໍເປັນການຊື້ຄວາມຮູ້ໃຫ້ກັບ FC ທຸກຄົນທີ່ໄດ້ເບິ່ງນຳກັນເນາະ. ຖ້າມີກຳໄລ ທຸກຄົນກໍຈະໄດ້ເຫັນວ່າ ໂອ້ ອິນດິເຄເຕີຕົວນີ້ກໍພໍໃຊ້ໄດ້ເນາະ ສຳລັບຕະຫຼາດທີ່ມັນຜັນຜວນເນາະ. ນ້ຳວ່າຈາກທີ່ເທຣດມາແລ້ວ 20 ປາຍນາທີເນີ້ຍ ນ້ຳວ່າເອົາໄປໃຊ້ກັບຫຼຽນອື່ນໜ້າຈະດີກວ່າເນາະ. TRX ມັນຜັນຜວນເກີນໄປເນາະ, ຄວາມສ່ຽງມັນສູງແຮງຊະເນາະ. ແຕ່ວ່າກໍຄືນ້ຳເທຣດມາ 20 ປາຍນາທີກໍມີກຳໄລໜ້ອຍດຽວເນາະ, ແຕ່ບາງເທື່ອກໍເກືອບຈະແຕກເນາະ. ມັນຜວນເນາະ, ບາງເທື່ອກໍວິສຸດທ້າຍເສຍ ວິສຸດທ້າຍວິນ ຫຍັງຊີ້ນະ. ເບິ່ງກາບມະແມັບ ມະແມັບ ມະແມັບຕະຫຼອດເນາະ. ມັນຮູ້ສຶກວ່າສຳລັບມືໃໝ່ບໍ່ ຫຼືຄົນຈັ່ງໃດ ເທຣດເດີເນາະ, ແຕ່ວ່າມີແດ່ເນາະ, ມີຄົນທີ່ສາມາດເທຣດໄດ້ກຳໄລຫຼາຍຈາກຫຼຽນນີ້ເນາະ, 3 4 5 ພັນ 6 7 ພັນກໍມີຫຍັງຊີ້ນະ ກໍມີເນາະ. ແຕ່ວ່າສຳລັບໂຕຂອງນ້ຳເອງບໍ່ຖະໜັດປານໃດເນາະ. ສຳລັບຫຼຽນນີ້ມັນຜວນແຮງ ແລ້ວກໍຕື່ນເຕັ້ນເກີນໄປເນາະ, ຈົນຈັບຈັງຫວະຕະຫຼາດບໍ່ໄດ້ເນາະ. ແຕ່ວ່າອັນນີ້ເອົາອິນດິເຄເຕີມາລອງເນາະ, ຊີ້ຂຶ້ນກໍເຂົ້າບາຍ ຊີ້ລົງກໍເຂົ້າເຊລເນາະ, ກໍຄືບໍ່ຊີຣຽສຫຍັງປານໃດເນາະ. ແຕ່ວ່າກໍບໍລິຫານທຶນຄ່ອຍໆໄປເນາະ, ບໍລິຫານທຶນເນາະ. ແຕ່ລະຄົນກໍທຶນຫຼາຍທຶນນ້ອຍ ງົບຫຼາຍງົບນ້ອຍ ກໍບໍລິຫານຕາມທີ່ວ່າຕົນເອງຄິດວ່າຕົວເອງເສຍໄດ້ ຕົວເອງຍອມຮັບຄວາມສ່ຽງໄດ້ເນາະ. ຖ້າໃຜຄິດວ່າຈະເຂົ້າມາ ໂອ້ ເຫັນຜູ້ນັ້ນໄດ້ ຜູ້ນີ້ໄດ້ ໝູ່ຄູ່ໄດ້ ນ້ຳວ່າໂອກາດຈະເສຍມັນຈະສູງເນາະ. ຊັ້ນລອງຍ້ອນກັບໄປເບິ່ງ ຖ້າຄິດວ່າເຮົາຢາກຈະລົງທຶນເພື່ອການສຶກສາຫາຄວາມຮູ້ໃຫ້ກັບຕົນເອງເນາະ, ເສຍກໍຢ່າມັນເນາະ, ເປັນເງິນເຢັນເນາະ, ເງິນນີ້ຄິດວ່າເຮົາບໍ່ເດືອດຮ້ອນອີ່ຫຍັງຕ່າງໆ ກໍສາມາດທີ່ຈະລອງເອົາມາລົງທຶນເບິ່ງເນາະ, ລອງທົດສອບ ລອງສຶກສາເນາະ. ທຸກໆການເທຣດມັນກໍມີບັນຊີເດໂມໃຫ້ເຮົາຝຶກເນາະ, ທຸກຄົນກໍໄປເລືອກຝຶກເອົາເນາະ. ຖ້າເທຣດແລ້ວບໍ່ມັກ ຕື່ນເຕັ້ນແຮງ ກໍໄປເຮັດອາຊີບອື່ນ ໄປເຮັດຢ່າງອື່ນເນາະ, ຈັ່ງບໍ່ຈົມປັກເສຍເວລາເນາະ. ບໍ່ແມ່ນວ່າ ໂອ້ ເນາະ ທຸກຄົນມາເຫັນຄລິບຊິບອກ ໂອ້ ຂ້ອຍແນະນຳ ຂ້ອຍຊັກຊວນໃຫ້ມາລົງທຶນເທຣດ ບໍ່ເນາະທຸກຄົນເນາະ. ຄືສຳລັບຊີວິດຂ້ອຍກໍຄື ຂ້ອຍມັກໃນການແບ່ງປັນເຜີຍແຜ່ຄວາມຮູ້ເນາະ ເລື່ອງເນາະ ແລະບັນຊີທີ່ຂ້ອຍເທຣດກໍເປັນບັນຊີເທຣດເດີທຳມະດາເນາະ ບໍ່ໄດ້ເປັນອັນນັ້ນເນາະ. ສະນັ້ນຂ້ອຍແບ່ງປັນຄວາມຮູ້ເນາະ ຂ້ອຍມັກເນາະ ເພາະວ່າຊ່ອງຂອງຂ້ອຍກໍ ຂ້ອຍເຮັດອີ່ຫຍັງຫຼາຍຢ່າງມັນກໍບໍ່ປັງເນາະ ແຕ່ວ່າຂ້ອຍມາເຜີຍແຜ່ຄວາມຮູ້ກໍມີຄົນຕິດຕາມເນາະ ເລື່ອງການເທຣດເນາະ ຄົນທີ່ມັກການລົງທຶນເນາະ. ແລ້ວກະຂ້ອຍກະມີຄວາມເຊື່ອວ່າອະນາຄົດເນາະ ວ່າເລື່ອງຄຣິບໂຕ ວ່າເລື່ອງດິຈິຕອນ ວ່າເລື່ອງບລັອກເຊນອີ່ຫຍັງຕ່າງໆເນາະ ອະນາຄົດມັນແຮ່ງຈະພັດທະນາໄປໄກເນາະ ແລ້ວກະຄົນລຸ້ນໃໝ່ໆກໍຕ້ອງໄດ້ຮຽນຮູ້ ຕ້ອງໄດ້ສຶກສາເນາະ. ສະນັ້ນມັນເປັນພື້ນຖານເນາະ ມັນເປັນພື້ນຖານໃຫ້ກັບເຮົາເປັນຄົນລຸ້ນໃໝ່ອີ່ຫຍັງຕ່າງໆເນາະ. ແລ້ວກະຄືຕ່າງປະເທດເນາະ ການເທຣດມັນບໍ່ໄດ້ເປັນສິ່ງໃໝ່ສຳລັບເຂົາເນາະ ມັນມີມາຫຼາຍສິບປີເນາະ ສຳລັບໃນຕ່າງປະເທດເນາະ ແຕ່ວ່າມັນອາດຈະເປັນສິ່ງໃໝ່ໆເນາະ ສຳລັບຄົນທີ່ຍັງບໍ່ທັນໄດ້ຮູ້ ຫຼືສຳລັບບ້ານເຮົາອີ່ຫຍັງຕ່າງໆເນາະ. ສະນັ້ນຄຳວ່າເທຣດເດີມັນກໍເປັນອາຊີບໜຶ່ງຫັ້ນແຫຼະເນາະ ທຸກຄົນເນາະ ມັນຢູ່ທີ່ວ່າໃຜຖະໜັດ ໃຜສຶກສາເນາະ ແຕ່ວ່າສິ່ງນີ້ມັນບໍ່ໄດ້ມີສອນໃນໂຮງຮຽນເນາະ ມັນຕ້ອງຫາຮຽນຮູ້ດ້ວຍຕົນເອງເນາະ. ຄືນ້ຳເອງກໍຫາຮຽນຮູ້ດ້ວຍຕົນເອງເນາະ ທົດລອງຮຽນຮູ້ຕົນເອງ ເສຍເງິນເອງ ເຈັບເອງເນາະ ຫາເງິນລົ້ມລຸກຄຸກຄານດ້ວຍຕົນເອງເນາະ. ອັນນີ້ການທີ່ໃຜຊິມາເດີນວົງການນີ້ກໍຕ້ອງໃຈມັກແທ້ໆເນາະ. ບໍ່ແມ່ນວ່າ ໂອ້ ເຂົ້າມາແລ້ວຊິໄດ້ເງິນເລີຍ ເປັນໄປບໍ່ໄດ້ດອກເນາະ. ຂ້ອຍເອງກະຢູ່ໃນວົງການນີ້ກະປີນີ້ກະເປັນປີທີ 7 ເນາະ ປີທີ 6 ປີທີ 7. ສະນັ້ນມັນ ຂ້ອຍບອກເລີຍວ່າການຫາເງິນຈາກການເທຣດນີ້ບໍ່ໄດ້ງ່າຍເນາະ ຍາກເນາະ ມັນເຄີຍເຮັດໃຫ້ຂ້ອຍຈົນບໍ່ມີອັນຈະກິນມາແລ້ວເນາະ. ແຕ່ຂ້ອຍກໍເລີ່ມຕົ້ນຈາກສູນ ເລີ່ມຕົ້ນຈາກ ຂ້ອຍມີເງິນໜ້ອຍໆຄືກັນເນາະ ມີເງິນແຕ່ກີ້ກໍ 30 40 50 ຫຼຽນເນາະ ກະຄ່ອຍໆປັ່ນ ຄ່ອຍໆສຶກສາ ຫາໄດ້ມາກໍຊື້ຄວາມຮູ້ໃຫ້ຕົວເອງເນາະ ລອງຜິດລອງຖືກມາເນາະ ຄ່ອຍໆເຕີບໂຕມາຊັ້ນຊະເນາະ. ກໍເຄີຍເສຍກັບມັນກໍຫຼາຍເນາະ ເຄີຍໄດ້ກັບມັນກໍພໍໄດ້ເນາະ ວ່າຊັ້ນຊະເນາະ. ສະນັ້ນ ມື້ນີ້ກະຫຼາຍຄົນທີ່ວ່າໄດ້ນັ່ງເນາະ ຖ້າວ່າໃຜມາເຫັນຄລິບນີ້ ໄດ້ເບິ່ງມາຮອດ EP 3 ເນາະ ສຳລັບຂອງການເທຣດຫຼຽນ TRX ກະຖືວ່າເຈົ້າກໍເປັນຄົນໜຶ່ງແຫຼະເນາະ ທີ່ຕັ້ງໃຈ ແລະກໍມຸ່ງໝັ້ນເນາະ. ຖ້າວ່າຢາກເບິ່ງເບື້ອງຕົ້ນໆ ກະສາມາດຍ້ອນກັບໄປເບິ່ງເນາະ. ອັນນີ້ເປັນອິນດິເຄເຕີເນາະ ທຸກຄົນສາມາດພິມໄດ້ເນາະ ພິມ ATR ເນາະ ອິນດິເຄເຕີ ແລ້ວກໍປັບເນາະ ໃນ TradingView ເນາະ ກໍມີໃຫ້ໃຊ້ເນາະ. ສະນັ້ນກະມາເລື້ອຍໆເນາະ ເບິ່ງກະຈາກງົບທີ່ຂ້ອຍກະຈະເສຍເນາະ 180 ປາຍຫຼຽນໜ້ອຍໜຶ່ງເນາະ ກະຖືວ່າມາຕອນນີ້ກະໄດ້ 230 ປາຍເນາະ ກະເສຍສາມສີ່ໄມ້ກໍມີເນາະ ແຕ່ວ່ານຳກະພະຍາຍາມບໍລິຫານທຶນແບບເຊບໆເນາະ ເພາະວ່າເຮົາກໍມີກຳໄລຢູ່ເນາະ ກໍມີໄດ້ໄດ້ເສຍໆ ໄດ້ເສຍໄປຊັ້ນແຫຼະເນາະ ກະໄປເລື້ອຍໆເນາະ ໄປເລື້ອຍໆເນາະ ຄືມັນຊີ້ລົງ ນຳກໍຊິເຂົ້າບາຍ ຊີ້ຂຶ້ນກໍຈະເຂົ້າເຊວເນາະ ເນາະ ນຳພະຍາຍາມບໍ່ເລເວີເຣຈເງິນສູງເນາະ ເພາະວ່າພອດຂອງເຮົາມັນຄ່ອນຂ້າງນ້ອຍເນາະ ແຕ່ວ່າກະເງິນທີ່ເອົາມາເທຣດມື້ນີ້ກະກຽມໃຈເນາະ ກຽມໃຈຄິດ ເສຍກະຢ່າມັນເນາະ ເພາະວ່າມື້ວານນຳກະຖອນເນາະ ນຳກະຖອນອອກໄປເນາະ ເພາະວ່າສ່ວນຫຼາຍເນາະ ນຳເທຣດມີກຳໄລ ນຳຈະຖອນເກືອບທຸກມື້ເນາະ ໄດ້ຫຼາຍກະຖອນຫຼາຍ ໄດ້ໜ້ອຍກະຖອນໜ້ອຍເນາະ ບາງເທື່ອກະຄັນບໍ່ຖອນກະ ຄັນກະ 2 ວັນກະ ມື້ຕໍ່ໄປຄັນເທຣດມີກຳໄລກະຖອນເນາະ ແຕ່ໂດຍລວມສ່ວນຫຼາຍຈະຖອນເກືອບທຸກມື້ວ່າຊັ້ນໆເນາະ. ແມ່ນບໍ່? ບັດມັນເສຍ ບັດມັນຈະເສຍນະ ວິນາທີດຽວມັນດີດຂຶ້ນເສຍຊ້ຳເນາະ ບັດມັນຈະມີບາງເທື່ອວິນາທີດຽວດີດລົງວິນກໍມີເນາະ ມັນເປັນໄປໄດ້ເບິດເນາະ ຢູ່ໃນຕະຫຼາດເນາະ. ເຂົ້າໃຈວ່າທຸກໆວິນາທີມີຄ່າຕໍ່ຕອນເຂົ້າມາເປັນນັກເທຣດນີ້ແຫຼະເນາະ. ແຕ່ວ່ານຳກໍບາງຊ່ວງກໍເທຣດທຸກມື້ ແຕ່ວ່າກໍບໍ່ຄ່ອຍມີເວລາມາອັດຄລິບເນາະ. ຊ່ວງນີ້ມີເວລາໄດ້ຢູ່ ໄດ້ນັ່ງເທຣດ ແລ້ວກະສະກຣີນໜ້າຈໍໃຫ້ກັບຫຼາຍຄົນໄດ້ເບິ່ງນຳເນາະ. ຫຼາຍຄົນກໍແມ່ນ ອໍ ບໍ່ລົງຄລິບໃຫ້ເບິ່ງແດ່ເນາະ ເຂົາກໍບອກວ່າ ອັດຄລິບມາໃຫ້ເບິ່ງນຳແດ່ເນາະ ເທຣດກະເບິ່ງວ່າເປັນຈັ່ງໃດເນາະ. ນຳກະມີບໍ່ ວິດຽວດີດເສຍ ມີຄືກັນເນາະ ວິດຽວດີດວິນນີ້ມີບໍ່? ມີຄືກັນເນາະ ທຸກຄົນເຫັນນັ້ນແຫຼະເນາະ. ເລາະເບິ່ງໂລດເນາະ ມັນກະມີ ເສຍສາມໄມ້ມີບໍ່? ມີ ເສຍສີ່ໄມ້ກະມີ ເຄີຍເສຍຮອດຫ້າ ຫົກ ເຈັດໄມ້ມີບໍ່? ມີຄືກັນເນາະ. ເປັນນັກເທຣດໃຜຈະບໍ່ເສຍເນາະ ຄັນຊັ້ນມັນກະລວຍເບິດລະ ທົ່ວໂລກນີ້ ມັນກະຊິມີແຕ່ຄົນລວຍແຫຼະເນາະ ບໍ່ມີ ມີຄືກັນນະ ກະມີຄືກັນແຫຼະເນາະ. ສະນັ້ນກະໃຜທີ່ວ່າຢາກຈະສຶກສາເລື່ອງການເທຣດເນາະ ກະແນະນຳວ່າໃຫ້ສຶກສາໃຫ້ມັນດີເນາະ ເນາະ ກະພໍດີຕອນນີ້ກະເກືອບໆ 30 ນາທີເນາະ ຍັງອີກນາທີປາຍເນາະ ກໍຮອດ 30 ເນາະ ກະຊິເຂົ້າອີກອໍເດີນີ້ກະໜ້າຈະພໍແລ້ວແຫຼະເນາະ ເພາະວ່າເທຣດໄປກະຊິຊີ້ແຫຼະ ໄດ້ໆເສຍໆ ດົນໆໄປເນາະ ເກີນ 30 ນາທີ ໂອກາດຈະເສຍຈະຄ່ອນຂ້າງວ່າສູງເນາະ ເພາະວ່ານຳກະເບິ່ງໆ ກະບໍ່ໄປບໍ່ມາເນາະ ເທຣດຂຶ້ນດົນ ອອກອໍເດີຫຼາຍເນາະ 30 ນາທີນີ້ອອກອໍເດີແບບຄ່ອນຂ້າງວ່າຫຼາຍແລ້ວເນາະ. ເພາະວ່າອິນດິເຄເຕີນີ້ສ່ວນຫຼາຍນຳຈະອອກເກືອບທຸກອໍເດີເນາະ ເພາະວ່ານຳຢາກຮູ້ເນາະ ປະສິດທິພາບຂອງມັນເນາະ ນຳຈະພະຍາຍາມເຂົ້າທຸກອໍເດີເລີຍເນາະ ATR 3 ນີ້ນະເນາະ ATR ຕົວນີ້ ອິນດິເຄເຕີຕົວນີ້ເນາະ. ທຸກໆການລົງທຶນມີຄວາມສ່ຽງເນາະ ໃຜຢາກຈະລົງທຶນ ຫຼືວ່າຄິດຈະເຂົ້າມາໃນວົງການນີ້ ສຶກສາໃຫ້ດີເນາະ ຕັດສິນໃຈກ່ອນການລົງທຶນທຸກໆຄັ້ງເນາະ. ປະມານນີ້ ກຳໄລ 66 ຫຼຽນເນາະ. ຂໍຂອບໃຈທຸກຄົນ ແລ້ວພົບກັນໃນ EP ຕໍ່ໄປ ແລ້ວກະເທຣດຫຼຽນຕໍ່ໄປເດີ. ບາຍບາຍ.